ທະນາຄານໂລກໃຫ້ທຶນຊ່ວຍເຫຼືອລ້າ ແລະ ກູ້ຢືມ ມູນຄ່າ 37 ລ້ານກວ່າໂດລາ ໃນໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ໃນ ສປປ ລາວ. ວັນທີ 23 ກຸມພາ 2026 ໄດ້ຈັດກອງປະຊຸມເປີດໂຕໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ ສປປ ລາວ ໂດຍການເປັນປະທານຂອງທ່ານ ເດດສົງຄາມ ທຳມະວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ເຈ ເຮອິນບັດ ຮອງປະທານຝ່າຍການສື່ສານ ແລະ ວຽກງານພົວພັນມວນຊົນທະນາຄານໂລກ ແລະ ທ່ານ ຄາວິມາ ເອັນທາຣາ ຫົວໜ້າຫ້ອງການທະນາຄານໂລກປະຈຳ ສປປ ລາວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມເປີດໂຕໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ ສປປ ລາວ ໄດ້ຮັບທຶນຊ່ວຍເຫຼືອລ້າ ແລະ ທຶນກູ້ຢືມດອກເບ້ຍຜ່ອນຜັນຈາກທະນາຄານໂລກ ມູນຄ່າ 37.85 ລ້ານໂດລາສະຫະລັດ, ໄລຍະຈັດຕັ້ງປະຕິບັດໂຄງການ 6 ປີ ແຕ່ປີ 2025 ຫາ 2031, ຈັດຕັ້ງປະຕິບັດໂຄງການໂດຍກະຊວງໂຍທາທິການ ແລະ ຂົນສົ່ງ, ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ນະຄອນຫຼວງວຽງຈັນ. ໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອ ເປັນໜຶ່ງໃນໂຄງການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025, ແຜນພັດທະນາ 5 ປີຂອງກະຊວງໂຍທາທິການ ແລະ ຂົນສົ່ງ, ເຊິ່ງໄດ້ວາງເປົ້າໝາຍກໍ່ສ້າງ ແລະ ປັບປຸງໂຄງລ່າງພື້ນຖານສະໜາມກຳຈັດຂີ້ເຫຍື້ອທີ່ໄດ້ມາດຕະຖານ. ເປົ້າໝາຍຂອງໂຄງການແມ່ນສອດຄ່ອງກັບແຜນດຳເນີນງານແຫ່ງຊາດກ່ຽວກັບການຄຸ້ມຄອງປລາສຕິກ 2024 ຫາ 2030 ເຊິ່ງໄດ້ວາງເປົ້າໝາຍຫຼຸດຜ່ອນປະລິມານຂີ້ເຫຍື້ອປລາສຕິກ, ຍຸດທະສາດ ແລະ ແຜນດຳເນີນການຄຸ້ມຄອງຂີ້ເຫຍື້ອແບບຍືນຍົງຂອງນະຄອນຫຼວງວຽງຈັນ 2021 ຫາ 2030 ແລະ ແຜນພັດທະນາຂອງກະຊວງກະສິກຳ ແລະ ສິ່ງແວດລ້ອມ ເຊິ່ງໄດ້ວາງໄວ້ແຕ່ລະໄລຍະ. ຈຸດປະສົງຫຼັກຂອງໂຄງການແມ່ນເພື່ອເພີ່ມຄວາມເຂັ້ມແຂງໃນການຕິດຕາມ ແລະ ບັງຄັບໃຊ້ລະບຽບການໃນການຄວບຄຸມມົນລະພິດໃນປະເທດລາວ, ເພື່ອປັບປຸງການຄຸ້ມຄອງສິ່ງເສດເຫຼືອໃນເຂດເປົ້າໝາຍ ແລະ ເພື່ອໃຫ້ການຕອບໂຕ້ຢ່າງທັນການໃນກໍລະນີທີ່ມີໄພພິບັດ ແລະ ເຫດການສຸກເສີນ. ໃນປີ 2025 ຕາມການປະເມີນທາງດ້ານວິຊາການຂອງກົມເຄຫາ ແລະ ຜັງເມືອງ ຄາດຄະເນວ່າປະລິມານຂີ້ເຫຍື້ອຄົວເຮືອນທີ່ເກີດຂຶ້ນທົ່ວປະເທດສູງເຖິງ 6,900 ໂຕນຕໍ່ວັນ. ໃນນີ້, ນະຄອນຫຼວງວຽງຈັນກວມເອົາ 15% ຂອງປະລິມານຂີ້ເຫຍື້ອທີ່ເກີດຂຶ້ນທົ່ວປະເທດ. ພ້ອມດຽວກັນ, ການເຂົ້າເຖິງການບໍລິການເກັບມ້ຽນຂີ້ເຫຍື້ອຂອງຄົວເຮືອນ ແມ່ນຍັງຕ່ຳກວ່າ 50% ຂອງປະລິມານຂີ້ເຫຍື້ອທີ່ເກີດຂຶ້ນໃນທົ່ວປະເທດ, ເຮັດໃຫ້ປະຊາຊົນຫຼາຍພື້ນທີ່ຈຳນວນບໍ່ໜ້ອຍ ຈຳຕ້ອງໄດ້ກຳຈັດຂີ້ເຫຍື້ອແບບຜິດວິທີ ແລະ ຜິດກົດໝາຍ, ດ້ວຍວິທີການຖິ້ມຂີ້ເຫຍື້ອແບບຊະຊາຍ ແລະ ຈູດຂີ້ເຫຍື້ອດ້ວຍຕົນເອງ. ສົ່ງຜົນເຮັດໃຫ້ເກີດມົນລະພິດທາງອາກາດ ແລະ ຜົນກະທົບຕໍ່ສຸຂະພາບຂອງຄົນເຮົາ, ບວກກັບບັນຫາດ້ານນິຕິກຳ, ລະບຽບການ ແລະ ມາດຕະການດ້ານການຄຸ້ມຄອງຂີ້ເຫຍື້ອບໍ່ພຽງພໍ, ງົບປະມານ ແລະ ໂຄງລ່າງພື້ນຖານການຄຸ້ມຄອງບໍລິການຂີ້ເຫຍື້ອມີຈຳກັດ, ລວມເຖິງການດຳເນີນງານຕິດຕາມ ແລະ ບຳລຸງຮັກສາສະໜາມກຳຈັດຂີ້ເຫຍື້ອບໍ່ໄດ້ມາດຕະຖານ ແລະ ປະສິດທິພາບເທົ່າທີ່ຄວນ, ສົ່ງຜົນໃຫ້ປະລິມານຂີ້ເຫຍື້ອໃນສະໜາມກຳຈັດຂີ້ເຫຍື້ອເຕັມກ່ອນກຳນົດ. ໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ ສປປ ລາວ ຈະຊ່ວຍວາງຮາກຖານ ແລະ ການດຳເນີນການປັບປຸງການຈັດການສິ່ງເສດເຫຼືອເປັນບາດກ້າວໄປສູ່ການຄຸ້ມຄອງທີ່ນຳໃຊ້ເຕັກໂນໂລຊີໃນອະນາຄົດ, ໂດຍໂຄງການຈະຊ່ວຍພັດທະນາລະບົບຈັດການສິ່ງເສດເຫຼືອໃນນະຄອນຫຼວງວຽງຈັນ, ເລີ່ມຕົ້ນຈາກການປັບປຸງຄວາມຍືນຍົງທາງການເງິນຂອງລະບົບຈັດການສິ່ງເສດເຫຼືອໃຫ້ມີປະສິດທິຜົນ, ຫຼຸດຕົ້ນທຶນໃນການດຳເນີນງານ ແລະ ຂະຫຍາຍຂອບເຂດການໃຫ້ບໍລິການເກັບຂີ້ເຫຍື້ອ, ປັບປຸງໂຄງລ່າງພື້ນຖານຂອງການຄຸ້ມຄອງຂີ້ເຫຍື້ອ ແລະ ສະໜອງກົນຈັກໜັກຈຳນວນໜຶ່ງໃຫ້ແກ່ນະຄອນຫຼວງວຽງຈັນ. ນອກຈາກນີ້, ໂຄງການຍັງຈະປັບປຸງແຜນການຈັດເກັບຂີ້ເຫຍື້ອໃຫ້ມີປະສິດທິພາບຂຶ້ນ, ໂດຍການສົ່ງເສີມ ແລະ ຊຸກຍູ້ການຄັດແຍກຂີ້ເຫຍື້ອແຕ່ຕົ້ນທາງ, ໂດຍການເພີ່ມມູນຄ່າ ແລະ ກ້າວໄປສູ່ການແປຮູບຈາກຂີ້ເຫຍື້ອອິນຊີເປັນຜະລິດຕະພັນທີ່ສາມາດສ້າງລາຍໄດ້ ແລະ ສ້າງວຽກເຮັດງານທຳແກ່ຊຸມຊົນ ແລະ ສາມາດຂະຫຍາຍໄປສູ່ຊຸມຊົນໃກ້ຄຽງອີກດ້ວຍ. ໂຄງການນີ້ຈະໃຫ້ຮັບຜົນປະໂຫຍດໂດຍກົງແກ່ປະຊາຊົນປະມານ 70%, ເພີ່ມຂຶ້ນຈາກ 44% ໃນນະຄອນຫຼວງວຽງຈັນ ຫຼື 645,000 ຄົນ, ໂດຍຈະໄດ້ຮັບບໍລິການຈັດເກັບຂີ້ເຫຍື້ອເປັນລະບົບ ແລະ ມີປະສິດທິພາບດີຂຶ້ນ.